ເວລາມັນຮອດແລ້ວ ເຮົາຊິເຮັດແນວໃດຕໍ່ບາດນີ້? ເຮົາກໍຖ້າລະວັງເນາະ, ກຽມເຊວລົງມາ ເພາະວ່າຄັນເຮົາບໍ່ໄດ້ໄມ້ບາຍ ຖ້າເດວຕານີ້ແດງເນາະ, ແລ້ວເຮົາກໍຫາຈັງຫວະເຊວລົງມາ. ເຊວຮອດໃສ? ເສັ້ນເຫຼືອງເນາະ, ເສັ້ນເຫຼືອງຈຸ້ມກັນຫຼາຍໆ ບ່ອນນີ້ສຳຄັນສຸດ. ເວລາມັນລົງມາຕຳເອົາ ມັນມີໂອກາດເດ້ງກັບແບບນີ້ແຮງໆເນາະ. ເສັ້ນເຫຼືອງເປັນຈຸດທີ່ ເວົ້າງ່າຍໆຊະ ມີຄົນເຊວ ພະຍາຍາມເຊວລົງໄປ ເວົ້າງ່າຍໆ ເຊວລົງໄປ ແຕ່ວ່າລາຄາບໍ່ລົງເນາະ. ອັນນີ້ກໍເຊວລົງໄປ ລາຄາບໍ່ລົງ. ຈັກໜ້ອຍມັນຊິລົງມາຕຳແລ້ວ ເຂົາເຈົ້າປິດອໍເດີໄດ້ເນາະ, ຄ້າຍໆ execute order ຝັ່ງເຊວໄດ້ ແລ້ວມັນຈະພຸ່ງຂຶ້ນເນາະ. ສີເຫຼືອງໆ ສະແດງວ່າທຣາຟິກໃນການຊື້ຂາຍມັນ ດຽວນີ້ເດວຕາຕິດລົບ ເຫັນບໍ່? ເດວຕາຕິດລົບ ແບບນີ້ເຮົາເຊວໄດ້ເນາະ, ເຮົາສາມາດເຊວໄດ້ ເຊວລົງໄປເລີຍ. ສະຕັອບລອສຕ້ອງຢູ່ເທິງຂ່າວເນາະ ຈັກໜ້ອຍໜຶ່ງ. TP ມາ TP ຢູ່ເສັ້ນເຫຼືອງລຸ່ມເນາະ, ເສັ້ນເຫຼືອງຕົວລຸ່ມ. ເວລາມັນລົງ ມັນຈະມີດ່ານຂອງມັນເນາະ, ແຕ່ລະດ່ານ ເຫັນບໍ່? ມັນມີໂຊນເຫຼືອງໆ ເກີດມີຕົວນີ້ຂຶ້ນມາເນາະ, ມີເສັ້ນເຫຼືອງເກີດມາອີກເສັ້ນໜຶ່ງ. ຕົວນີ້ໃນອະນາຄົດເຮົາສາມາດໃຊ້ເປັນແນວຮັບແນວຕ້ານໄດ້ເນາະ. ເວລາແດງໆແບບນີ້ ສະແດງວ່າມັນ heat map ມັນສູງ, ມັນມີໂອກາດຈະເດ້ງລົງໄດ້ເນາະ. ສາມາດເຊວໄດ້ແບບນີ້ແຮງຄັກເນາະ, ຖ້າເກີດແດງໆແບບນີ້ ສະແດງວ່າເຫດການແບບນີ້ ຢູ່ນີ້ກັບຢູ່ນີ້ ແມ່ເຫຼັກມັນກຳລັງຢາກດຶງຫາກັນເນາະ. ແບບນີ້ ຄ້າຍໆເປັນແມ່ເຫຼັກພະຍາຍາມດຶງຫາກັນ ລະຫວ່າງຄົນບາຍກັບຄົນເຊວ. ຖ້າວ່າລາຄາບໍ່ມາ execute ຫາກັນເນາະ, ຕະຫຼາດມັນຈະບໍ່ໄປຕໍ່, ໄປຕໍ່ຍາກເນາະ, ມັນຕ້ອງມາແມັດລາຄາກ່ອນ ມັນຈັ່ງໄປໄດ້ເນາະ. ເຮົາຈະລົງມາໂຊນນີ້ເນາະ, ແດງໆແບບນີ້ຕະຫຼອດ. ໂຊນນີ້ຖ້າມັນລົງມາຮອດ ເຮົາສາມາດບາຍຂຶ້ນໄປໄດ້ເນາະ. ໂຊນເຫຼືອງໆ ລົງມາແລ້ວ ເດວຕາຕິດລົບ 32 ສະແດງວ່າລົງໄດ້ເນາະ, ຮອດເສັ້ນເຫຼືອງ. ເຫັນບໍ່ ມັນຈະມີສະວິບຢູ່ນີ້ເນາະ. ຖ້າມັນມີສະວິບແບບນີ້ຂຶ້ນ ມັນຈະຂຶ້ນມາກ່ອນ. ມັນຈະຂຶ້ນມາກ່ອນ. ລະຫວ່າງທາງເນາະ ຖ້າມັນເກີດສະວິບຢູ່ແບບໂຊນສຳຄັນ ມັນຈະຂຶ້ນມາກ່ອນ. ຂຶ້ນມາບ່ອນນີ້ ເຮົາກໍເຊວລົງມາຕື່ມໄດ້ເນາະ, ກໍຄືເສັ້ນ ສອງເສັ້ນນີ້ລົງມາ. ເບິ່ງເດວຕາຕິດລົບ ແລ້ວກໍເຊວລົງມາເນາະ. ເດວຕາຕິດລົບແລ້ວເຊວຕື່ມໄດ້ເນາະ. ຕິດລົບ 18. ເຫັນບໍ່? ແດງໆໄຫຼລົງມາຕື່ມ. ເຫັນບໍ່? ອໍເດີຈະເຂົ້າຫຼາຍໆ, ເວລາສີເຂັ້ມໆ ຄືອໍເດີເຂົ້າຫຼາຍເນາະ. ເປັນແບບນີ້ແລ້ວ ອະນາຄົດມັນມີໂອກາດ ຖ້າມັນລົງມາໂຊນນີ້ ມັນຈະດີດກັບແຮງເນາະ, ມັນຈະດີດກັບແຮງແບບນີ້. ມັນມາກວາດເອົາຢູ່ລຸ່ມເບິດແລ້ວ ມັນຈະດີດກັບທັນທີເນາະ. ເກີດສະວິບ ເຫັນບໍ່? ເກີດສະວິບແລ້ວລົງ. ເວລາເຮົາຣີວິວໄວແລ້ວມັນອັນນັ້ນເນາະ ຂໍ້ມູນມັນໂຫຼດບໍ່ທັນ. TP ເນາະ TP ສະນັ້ນເຮົາຖ້າບາຍຂຶ້ນມາໂຊນນີ້ ເຫັນບໍ່? ມັນຈະໄວເນາະ ເວລາມັນມາຕ່ຳປຶບ ກໍຄືເສັ້ນ ລະຫວ່າງສອງເສັ້ນທີ່ມັນມີເສັ້ນນີ້ນະ ເສັ້ນນະ ທຸກເທື່ອທີ່ມັນຕ່ຳ ເຮົາເບິ່ງແທ່ງຂຽວປຶບ ເດລຕາມັນບວກ ສາມາດບາຍຂຶ້ນໄປໄດ້ເນາະ ແບບນີ້ເນາະ ມັນມີເສັ້ນນີ້. ອັນນີ້ຄືເປັນແຜນທາງງ່າຍໆນະ ເຮົາແຄ່ເຂົ້າບາຍຕາມນ້ຳເນາະ ຕາມຕະຫຼາດ ແນວຮັບແນວຕ້ານຢູ່ໃສ ເຮົາບໍ່ຕ້ອງຕີເອງ ບໍ່ຕ້ອງຊອກເອງເນາະ ກໍຄືທຸກຢ່າງມັນຄຳນວນໃຫ້ເຮົາໝົດລະ ເຮົາກໍແຄ່ແອັກຊັນຕາມລະບົບເທົ່ານັ້ນເນາະ ຜົນລັບມັນຈະມາເອງເທົ່ານັ້ນເນາະ. ຖ້າເຮັດໄດ້ທຸກຂັ້ນຕອນ ມັນຈະໄດ້ຜົນລັບ ກໍຄືລະບົບນີ້ຢູ່ iFun Academy ເຮົາເນາະ ໂລໂກ້ທາງຫຼັງ ຢູ່ບ້ານໂພນສີນວນ ຖ້າໃຜຢາກມາສຶກສາຕື່ມ ສຶກສາໄດ້ເນາະ ໃຫ້ມາຮຽນຕື່ມ ເພາະວ່າທາງໃນມັນມີຫຼາຍອັນຫຼາຍຢ່າງທີ່ເຮົາຕ້ອງໄດ້ຮຽນຮູ້ເນາະ ເຮົາຮູ້ຫຼາຍອັນດີກວ່າ ມັນຈະມີໄຊຫຼາຍກວ່າເນາະ ມັນມີອາວຸດໃໝ່ ເທຣດແບບໃໝ່ ບາງທີອາດຈະຊະນະຕະຫຼາດນີ້ໄດ້ເນາະ. ຂ້ອຍກໍຢູ່ຕະຫຼາດນີ້ມາ 10 ກວ່າປີ ຂ້ອຍມາຄົ້ນພົບລະບົບນີ້ໄດ້ປະມານ 3-4 ປີນີ້ ກໍຖືວ່າທຸກມື້ອາຊີບຂ້ອຍແຄ່ເປັນອາຊີບເທຣດເດີເນາະ ຂ້ອຍບໍ່ໄດ້ເຮັດການຫຍັງເນາະ. ຖ້າທຸກຄົນຝຶກຝົນ ຕັ້ງໃຈເນາະ ແບບນີ້ໄດ້ເນາະ. ລະບົບເຮົາ ຢ່າລືມອິນບັອກເຂົ້າມາເນາະ ໃຜຢາກໃຊ້ ອິນບັອກເຂົ້າມາ ຈະໃຊ້ຟຣີ ໃຊ້ໄດ້ຟຣີເນາະ ສະເພາະລູກຄ້າ iFun Academy ເນາະ. ໃຜສົນໃຈທັກເຂົ້າມາຢູ່ຕາມຂໍ້ຄວາມເພຈເນາະ ຕາມເພຈເຮົາເນາະ ເຫັນຢູ່ໃສແລ້ວກໍທັກມາໄດ້ເລີຍ. ຢ່າລືມເນາະ iFun Academy ເຮົາຈະບໍ່ໄດ້ເກັບເງິນເນາະ ບໍ່ໄດ້ເກັບເງິນຫຍັງທັງນັ້ນ ບໍ່ວ່າຈະຮຽນ ຫຼືວ່າລະບົບ ຖ້າວ່າມີການເກັບເງິນຄ່າຄອດອີ່ຫຍັງຕ່າງໆ ອັນນັ້ນບໍ່ແມ່ນເນາະ ເປັນວິຊາຊີບ ເປັນແກ້ງສະແກມເມີເນາະ ຢ່າໄປຫຼົງເຊື່ອ ຫ້າມໂອນເງິນເດັດຂາດເນາະ ເຮົາບໍ່ໄດ້ເກັບເງິນເດີ. ແລ້ວເຈີກັນເນາະ ຂອບໃຈ.